ສະຫວັດດີ ແລະກະສະບາຍດີພໍ່ແມ່ພີ່ນ້ອງ. ແມ່ເນີນນີ້ນະ ມື້ນີ້ມາຫາຊື້ໄຂ່ມົດແດງພີ່ນ້ອງ ແລະກະມາເບິ່ງນີ້ເນາະ ການຄ້າການຂາຍຂ້າງທາງແຖວຊົນນະບົດເນາະພີ່ນ້ອງເນາະ. ແມ່ຂາຍຫຍັງເນາະນີ້ເນາະ? ແມງຂະໜູນ 30 ພັນນີ້. ແມງຂະໜູນ. ເອີ ແມງຂະໜູນນະ 30 ພັນ 30 ພັນເນາະພີ່ນ້ອງ. ແມງຂະໜູນນີ້ ເບິ່ງພີ່ນ້ອງ ແມງຂະໜູນ 30 ພັນເພິ່ນວ່າ. ເອີ ນີ້ ແຕ່ວ່າກໍໂຕບໍ່ໃຫຍ່ປານໃດ. ບໍ່ໃຫຍ່. ເອີ ໄຂ່ມົດແດງບໍ່ມີບໍ່ແມ່? ບໍ່. ໄຂ່ມົດແດງບໍ່ມີເນາະ. ເອີ ບໍ່ມີ. ບ້ານນີ້ບ້ານຫຍັງເນາະແມ່? ບ້ານນາຄຳໃຕ້ ບ້ານນາຄຳໃຕ້ເນາະ ເມືອງອາດສະພອນເນາະ. ຮະ ແມ່ນບໍ່? ວັງທອງ. ໂອ້ຍ ເມືອງສະຫວັນ. ເອີ ເມືອງສະຫວັນນະເຂດ ນີ້ພີ່ນ້ອງ. ເອີ ໄປ ດຽວຊິພາລົງເບິ່ງໝາກເຂົ້າໂພດນຳເນາະແມ່ເນາະ. ມີເຂົ້າໂພດນຳເດ້ນີ້ເດ້. ເອີ ໄລຟ໌ສົດເລີຍນີ້ນະ. ເອີ ໃນຖົ່ວດິນນີ້ຖົງເທົ່າໃດແມ່? 10 ພັນ. 10 ພັນ. ໂອ້ ໝາກເຂົ້າໂພດເດ້? 10 ພັນ. ຈັກຈັ່ນບໍ່ມີບໍ່ແມ່? ບໍ່ມີ. ບໍ່ມີເນາະ ໄຂ່ມົດແດງກໍບໍ່ມີເນາະແມ່ເນາະ. ໂອ້ ນອນສະບາຍອຸລາເລີຍເນາະ. ເອີ ສະແດງວ່າບໍ່ໄດ້ໄປແຍ່ໄຂ່ມົດແດງເນາະແມ່ເນາະ. ເອີ ຢຸດສົງການເນາະ ເພິ່ນວ່າຢຸດສົງການເດີພີ່ນ້ອງ. ເພິ່ນມີໝາກເຂົ້າໂພດກັບຕົ້ມໃນຖົ່ວດິນ ລູກ ຕົ້ມໃນຖົ່ວດິນ ນ້ຳເຜິ້ງ ແລ້ວກໍມີ ນ້ຳເຜິ້ງ ມີແມງກີນູນນຳພີ່ນ້ອງ. ນີ້ ແມງກີນູນ ຫຼືແມງຫຍັງເກາະ? ອໍ ອັນນີ້ໄປເຍືອງບໍ່ ຫຼືໄປຈັ່ງໃດ ໄປຂຸດເອົາບໍ່? ອໍ ໄປເຍືອງໄປກ້ານນະພີ່ນ້ອງ. ເອີ ນີ້ ແລ້ວກໍມີ ນີ້ນ້ຳເຜິ້ງ ນ້ຳເຜິ້ງ. ໂອ້ ນ້ຳເຜິ້ງຫຼືນ້ຳສົ້ມ? ນ້ຳເຜິ້ງ ນ້ຳເຜິ້ງເນາະ. ນ້ຳມິ້ມບໍ່? ເຜິ້ງສົດ. ໂອ້ ບໍ່ໄດ້ປະສົມບໍ່? ບໍ່. ຂວດເທົ່າໃດແມ່? 250,000. 250,000. ໂອ້ ສົດໆໄດ້ລູກ ຖືວ່າສະແດງວ່າສົດໆເລີຍ ບໍ່ໄດ້ປະສົມນະພີ່ນ້ອງນະ. ບໍ່ມີປະສົມຫຍັງ. ເອີ ຄັກ ອັນນີ້ສາມາດຊື້ໄປປະສົມດື່ມໄດ້ເລີຍພີ່ນ້ອງ. ໂອ້ຍ ເອີ ແຊບໆເລີຍນີ້. ເປັນຮາກໄມ້ຮາກຢາ ເອີ ເປັນຮາກໄມ້ຮາກຢາ ເປັນຢາບຳລຸງໄດ້ເນາະແມ່ເນາະ. ເອີ ເປັນຢາມີແຮງ ບຳລຸງສຸຂະພາບ. 250,000. 250,000. ເອີ ດຽວຊິຊື້ນຳຢູ່ຈັກຂວດເດີແມ່ເດີ. ເອີ ໃຫ້ເບິ່ງຂອງທົ່ວໆຮ້ານກ່ອນ. ໂອ້ ດອກແຄກໍມີເດີພີ່ນ້ອງ. ດອກແຄ ດອກແຄ ມີໝາກຖົ່ວ ຖົ່ວໄຮ່ຖົ່ວລາຍເນາະ. ຖົ່ວປີເຂົາເອີ້ນເນາະ. ແມ່ນລະ ຖົ່ວປີ. ນີ້ພີ່ນ້ອງ ປົກກະຕິໝ່ອງນີ້ເພິ່ນຊິມີໄຂ່ມົດແດງນຳນະພີ່ນ້ອງ. ປີນີ້ເພິ່ນຢຸດສົງການ ເພິ່ນກໍເລີຍບໍ່ໄດ້ໄປແຍ່ ແລ້ວກໍຊິມີ ສົງການແລ້ວບໍ່ມີໄຂ່ມົດແດງ. ປົກກະຕິມີຈັກຈັ່ນນຳເນາະ ທີ່ເອົາມາຂາຍເນາະ. ແຕ່ເຂົາກໍບໍ່ໄດ້ໄປເອົາ. ອັນນີ້ຫຍັງຢູ່ໃນນີ້ນີ້? ຂຽດ ຂຽດ ກົບ ຂຽດ. ໂອ້ ກົບກໍມີພີ່ນ້ອງເອີຍ. ໂອ້ ກົບ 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 ພີ່ນ້ອງ. ໄລຟ໌ສົດແລ້ວ ແລ້ວຊື້ຊ່ອຍແມ່ແດ່ເດີ. ນີ້ ນີ້ ນີ້ພີ່ນ້ອງ ກົບ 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 ກົບກໍມີພີ່ນ້ອງ. ກົບກັບຂຽດ. ອັນນີ້ຂຽດນ້ອຍເນາະ. ໂອ້ ຂຽດໝູ ຂຽດໝູນີ້ເທົ່າໃດນີ້? 30 ພັນ 30 ພັນບໍ່? ເອີ 30 30. ໂອ້ ພີ່ນ້ອງ ນີ້ຂຽດໝູກໍມີ 30 ພັນ. ໂອ້ ບ່າວວິຊິເອົາຂຽດໝູແລ້ວພີ່ນ້ອງມື້ນີ້. ນີ້ໆໆ ພີ່ນ້ອງ ເອີ ຂຽດໝູ. ໂອ້ ມີ ເອີ ຕຳບັກຖົ່ວ ຕຳບັກຫຸ່ງ ແຊບໆເລີຍ. ເອົາໃສ່ຖົງໃຫ້ເລີຍນີ້. ເອີ ໃສ່ເລີຍ ໃສ່ ໃສ່. ຂາຍແລ້ວຂອງ ເອີ ໄດ້ ເດ້ພີ່ນ້ອງ. ມີຂຽດນຳພີ່ນ້ອງເອີຍ ຂຽດກັບກົບ. ກົບ ແຕ່ວ່າກົບນີ້ລາຄາແພງນີ້ພີ່ນ້ອງ ແຕ່ຂຽດມັນກະແນ່ ມາ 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 ເນາະ ໃສ່ ໃສ່ ເອົາມາໂພດນະ. ໂອ້ ເສຍດາຍເນາະແມ່ເນາະ. ເອີ ບໍ່ມີໄຂ່ມົດແດງເນາະ. ບໍ່ມີໄຂ່ມົດແດງ. ງານອັນນີ້ຫະ ອັນນີ້ຫະ ເອົາໃສ່ຍາມໂພດ ມັນໜາວຢູ່ ບໍ່ຕ້ອງໃສ່ໂພດເນາະ. ໂດຍ ຍາມສົງການແລ້ວບໍ່ມີໄຂ່ມົດແດງ. ເອີ ຈັກຈັ່ນກໍບໍ່ມີ. ສົງການແລ້ວບໍ່ອຶດ. ມື້ອື່ນມີບໍ່ໄຂ່ມົດແດງ? ບໍ່ມີ. ບໍ່ມີເນາະ ຊ່ວງນີ້ເນາະ. ເອີ ບໍ່ມີເວລາ. ເອີ ທ່ານຈະ ໂອ້ຍ ກໍບໍ່ເປັນຫຍັງເນາະ ແມ່ເນາະ. ບໍ່ເປັນຫຍັງ. ເອີ ແມ່ນີ້ກໍຂອງນ້ອຍໆ ພວກໄວລຸ້ນເຂົາໄປ ສົງການໝົດ ຍັງແຕ່ຜູ້ເຖົ້າ ຍັງແຕ່ຜູ້ເຖົ້າພຸ້ນລະ ເບິ່ງເດີ ພຸ້ນນະ ເຂົ້າມາແຕ່ງບໍ່ໄດ້ ນັ້ນແຫຼະ ນີ້ເທດສະການສົງການພີ່ນ້ອງເອີຍ ຍັງສົງການ ມາຊື້ຂອງຊ່ອຍແມ່ເພິ່ນ ຊື້ຊ່ອຍແມ່ ຊື້ຂຽດຊື້ກົບ ແມງກີນູນກໍມີ ແຕ່ວ່າມັນໂຕບໍ່ໃຫຍ່ປານໃດພີ່ນ້ອງເອີຍ ໝາກກ້ວຍກໍມີ ໝາກກ້ວຍກໍມີ ໝາກກ້ວຍນີ້ຫວີ 10 ພັນ ຫວີ 10 ພັນເນາະ ບ້ານຫຍັງກ່ອນນີ້ ບ້ານນາຄຳໃຕ້ ບ້ານນາຄຳໃຕ້ເດີພີ່ນ້ອງເດີ ຖ້າມາແວະຊື້ໄດ້ເດີ ນີ້ເດີ ນີ້ຂ້າງທາງຈັ່ງຊີ້ພີ່ນ້ອງ ມາຊື້ຂອງຄ້າຂອງຂາຍເດີ ຊ່ອຍພໍ່ຊ່ອຍແມ່ລູກ ໂປຣໂມດໄປໃນໂຕເນາະ ແມ່ນ ບ່າວວິເອງກະນີ້ແຫຼະ ເພິ່ງໄດ້ມາພໍ້ຄັ້ງແລກນະພີ່ນ້ອງນະ ມາຄ່ະ ອັນມາພໍ້ຄັ້ງແລກແຮກໝານເນາະ ແຮກໝານເລີຍ ໄດ້ຂຽດຖົງໜຶ່ງພີ່ນ້ອງເອີຍ ຊົມເຊີຍໃຫ້ດີມີແຮງ ສາທຸ ໂອ້ຍ ອາຍຸໝັ້ນຂວັນຍືນເດີ ສຳລັບຄລິບນີ້ກະຂໍຈົບສ່ຳນີ້ກ່ອນເນາະພີ່ນ້ອງເນາະ ຈັ່ງໃດຈັ່ງຄອຍຕິດຕາມກັນອີກທີໜຶ່ງເນາະ ອັນນີ້ບ້ານນາຄຳໃຕ້ເດີພີ່ນ້ອງເດີ ເມືອງອາດສະພອນ ແຂວງສະຫວັນນະເຂດເນາະ ແມ່ນບໍ່ແມ່ເນາະ ໂດຍ ໂດຍ ເມືອງ ເມືອງ ອາດສະພັງທອງບໍ່ ເມືອງອາດສະພັງທອງ ແຂວງສະຫວັນນະເຂດ ໂອເຄ ໂອເຄ ມານາກຸດຈານກະນີ້ແຫຼະ ມາເມືອງນີ້ພີ່ນ້ອງ ມາເມືອງນີ້ ຖ້າຢາກມາທ່ຽວແບບ ສປປ ລາວນະ ບ້ານເຮົານີ້ແຫຼະ ໂອເຄເນາະພີ່ນ້ອງ ສຳລັບຄລິບນີ້ ສະຫວັດດີຄັບ ແລ້ວກະສະບາຍດີ.